ບາຍດີຕອນເຊົ້າ ມາເບິ່ງບັນຍາກາດກ່ອນປີໃໝ່. ມື້ນີ້ວັນທີ 11 ເອີຍ ວັນທີ 10 ເຈົ້າ ຖືມື້ວັນສຸກເນາະ. ບັນຍາກາດຢູ່ແຖວທົ່ງຂັນຄຳ ແລ້ວກໍເຮົາກໍຈະໄປເບິ່ງບັນຍາກາດຕາມທ້ອງຖະໜົນ ວ່ານະຄອນຫຼວງວຽງຈັນເຮົາປີນີ້ ກ່ຽວກັບເລື່ອງການກະກຽມບຸນປີໃໝ່ ບັນຍາກາດຕາມທ້ອງຖະໜົນເປັນຈັ່ງໃດ. ນີ້ຄືຢູ່ນີ້ເນາະ ລາວໂຕໂຍຕ້າ ເຂົາກໍເຮັດເປັນພະທາຍໃສ່ປີໃໝ່ ຈະມີສີສັນ. ແລ້ວເຮົາກໍຈະໄປພາເບິ່ງຫຼາຍຈຸດຫຼາຍບ່ອນ ໄປຮອດຖະໜົນພຸ້ນນະ ແຖວລາວໄທພຸ້ນນະເນາະ. ປີນີ້ມາດຕະການຂອງທາງຕຳຫຼວດຈະລາຈອນ ກ່ຽວກັບການໃຊ້ຍານພາຫະນະບຸນປີໃໝ່ ເພິ່ນວ່າໜຶ່ງໃນນັ້ນແມ່ນວ່າ ຄືເຮົາຮູ້ນຳກັນດີຫັ້ນແຫຼະວ່າ ຜູ້ຄົນສະຫຼອງປີໃໝ່ນະ ມັນກໍຕ້ອງກິນເບຍກິນເຫຼົ້າ ເອົາຊີ້ຊະ ຕົງໆເລີຍຊະ. ເມົາແລ້ວເພິ່ນຫ້າມຂັບ ເປັນໃຜຂັບ ແລ້ວກໍຖືວ່າຖ້າເມົາແຮງເພິ່ນຈະກັກບໍ່ໃຫ້ເມືອຈົນກວ່າສ່ວງເມົາ ອີ່ຫຍັງປະມານນັ້ນ. ເອົາ ລອງເບິ່ງເນາະ ວ່າເຮັດໄດ້ບໍ່ ເພາະວ່າເຮົາຮູ້ນຳກັນວ່າລາວເຮົານີ້ ປະເພນີລາວເຮົານີ້ ໂອ້ ໄປໃສນີ້ກໍມີແຕ່ນ້ຳເມົາຫັ້ນນາ. ກັກໄດ້ເບິດນີ້ກໍຊິອັນນີ້ຢູ່ ແຕ່ວ່າຄືຊິບໍ່ຫຼອນຕິ ກັກເບິດນີ້ ຄົນກິນທົ່ວ. ແຕ່ວ່າກໍເປັນແນວຄວາມຄິດທີ່ເພິ່ນເຮັດຖືກເດ້. ມາຮອດສີຫອມເຊັນເຕີພອຍແລ້ວຕອນນີ້ນະ ສີຫອມເຊັນເຕີພອຍ. ແລ້ວເຮົາກໍຊິໄດ້ອັບເກຣດເບິ່ງຖະໜົນ ເສັ້ນທາງແຄມຂອງ. ຄັນຊິເຂົ້າໄປໃນຕົວເມືອງຊ່ວງນີ້ ມັນຈະລົດຕິດຫຼາຍເນາະ ເຮົາກໍເລີຍບໍ່ໄປຕອນເຊົ້ານີ້. ໄຟແດງຕາຍເດີນີ້ເດີ ຕ້ອງໄດ້ຄ່ອຍໄປ ພວກຈວດຈາດຈວດຈາດມາກອັນນີ້. ຂັບລົດຕາຍແລ້ວ. ຖະໜົນປ່ຽນເລນໃໝ່ ທີ່ຈິງກໍຢາກໃຫ້ເຫັນຢູ່ເຈົ້າທ່ານຜູ້ຊົມ ແຕ່ວ່າມັນກໍຄືເວົ້າແຫຼະ ລົດມັນຊິຕິດ ບໍ່ໄປທາງນັ້ນ ອອກມາທາງນີ້ກໍ ເຮົາກໍໄດ້ເຫັນການປ່ຽນແປງໃໝ່ເຊັ່ນດຽວກັນເນາະ ແຖວຈຸດແຄມຂອງແຄມຄອງຫຍັງຕ່າງໆຫັ້ນນະ. ສັງເກດເບິ່ງລູກສອນເອົາຫັ້ນລະພີ່ນ້ອງເຮົາ ແມ່ນໃຜທີ່ວ່າຍັງເກີະໆຢູ່ມາຖະໜົນແຖວເສັ້ນນີ້ ເພາະວ່າເພິ່ນມີການສັບປ່ຽນເລນໃໝ່ຫັ້ນນະ ກະຄ່ອນຂ້າງງົງຢູ່ ບາງຄົນກໍດີ ຖ້າຫາກວ່າບໍ່ທັນຮູ້ຫັ້ນນະ. ສັງເກດໃຫ້ເບິ່ງລູກສອນເອົາເດີ ແລ້ວກໍປ້າຍຂ້າງທາງຫັ້ນນະ ປ້າຍອັນນ່າ ຊີ້ບອກຫຍັງຕ່າງໆຫັ້ນນະ ບອກທິດບອກທາງ ວົງວຽນເນາະ ແຄມຂອງ ງາມຂຶ້ນເຈົ້າ. ງາມນີ້ບ່ອນວ່າມັນເຫັນເສັ້ນທາງແບບເປັນເສັ້ນທາງທີ່ລາບລື່ນດີ ແລ້ວກໍຂີດເສັ້ນແຕ້ມເສັ້ນຫຍັງປະມານນີ້ເຈົ້າ. ນີ້ຄູກັ້ນກາງ ເອົາດອກໄມ້ມາໃສ່ແມ່ຈະງາມເນາະ. ນີ້ສວນກັນໄດ້ແລ້ວເດີເຈົ້າ ບາດນີ້ເດີພີ່ນ້ອງເຮົາ ແຖວແຄມຂອງນີ້ກໍວົງດົນຕີບຸດເບຍລາວບັກໃຫຍ່. ນີ້ເປັນເສັ້ນທາງທີ່ວ່າສວນກັນໄດ້. ແຕ່ກີ້ນີ້ມີແຕ່ຂາລົງເດີເຈົ້າ ມາຕອນນີ້ຂາຂຶ້ນ. ສະນັ້ນ ຢ່າຊິໄດ້ໄປຂັບເຂົ້າໄປເລນຊ້າຍເດັດຂາດເດີເຈົ້າ. ເຮົາສັງເກດເບິ່ງລູກຂີດຍາວໆ ແມ່ນເພິ່ນຫ້າມເນາະ. ແລ້ວນອກຈາກນີ້ກໍຍັງຈະມີ BRT ມີແລວຂອງອັນລົດຖີບພ້ອມເດ້ນີ້ ຂວາມືສຸດແມ່ນແລວລົດຖີບເຈົ້າ. ຂໍອະນຸຍາດທີ່ບອກທີ່ເວົ້າຈັ່ງຊີ້ ເພື່ອຜູ້ທີ່ຍັງບໍ່ທັນຮູ້ເດີ. ສຳລັບຜູ້ທີ່ຮູ້ແລ້ວກໍດີໄປເນາະເຈົ້າ ຜູ້ທີ່ບໍ່ທັນຮູ້ນັ້ນກໍຫຼາຍ. ແອດມິນເອງກໍຍັງບໍ່ທັນຮູ້ຊັດເຈນຫຼາຍເດ້ນີ້ເຈົ້າ ຈັ່ງວ່າໄດ້ມາພາເບິ່ງຈັ່ງຊີ້ປະມານນີ້. ຕອນນີ້ແມ່ນຮ້ານອາຫານແຄມຂອງເນາະ ມີຜູ້ກວດ ມີຜູ້ອະນາໄມຢູ່ເນາະເຈົ້າ. ເສັ້ນເບື້ອງຕິດແຄມຮາວຮົ້ວນີ້ ມັນເປັນຊ່ອງລົດຖີບ. ທີ່ຈິງເພິ່ນກໍໜ້າຈະໃສ່ຮົ້ວ ມັນກໍຕິດກັບລົດຈັກຕິບໍເນາະ ເພາະວ່າລົດຖີບນີ້ບໍ່ອີ່ດີດອກ ກໍບໍ່ຄ່ອຍເຫັນເດ້ ມັນບໍ່ຄ່ອຍເຫັນດອກ ບ້ານເຮົານີ້ ມັນບໍ່ມີໃຜຊິມາຖີບດອກ. ນອກຈາກເພິ່ນມາຖີບອອກກຳລັງກາຍຈັ່ງຊີ້ ຄືຕ່າງປະເທດນີ້ແມ່ນແທ້ເຈົ້າ. ການປ່ຽນແປງມາຮອດນີ້ກໍຄື ນີ້ ເສັ້ນທາງນີ້ມີໄຟແດງແລ້ວເຈົ້າ ແຕ່ກີ້ບໍ່ມີໄຟແດງເນາະ. ເຮົາສັງເກດເບິ່ງລູກສອນຕ່າງໆ ເຮົາກໍເຫັນວ່າເປັນ ໄປຊື່ນີ້ໄປໄດ້ຕະຫຼອດເລີຍນີ້ນະ ສ່ວນໃຫຍ່ນີ້ ເພາະວ່າລູກສອນສີຂຽວເນາະ ເພິ່ນຊີ້ບອກແບບນີ້ ສາມາດ ອັນນະ ນີ້ ມາຮອດນີ້ກໍສວນກັນໄດ້ເດີເຈົ້າ. ນີ້ແມ່ນເປັນໂຄງການແຄມແມ່ນ້ຳຂອງຕອນທີ 2 ດອນຈັນຕອນທີ 2 ຈະເປັນບ່ອນທ່ອງທ່ຽວແຫ່ງໃໝ່ເດ້ນີ້ ເພິ່ນເຮັດນີ້ຄັກຫຼູຫຼາເນາະ ງາມເດ້ ຕາມພາບເປັນນິວເພິ່ນບອກ. ແຕ່ກີ້ນີ້ແມ່ນເຮົາຈະເປັນຂາຂຶ້ນ ສວນຂຶ້ນມາບໍ່ໄດ້ ຕອນນີ້ເຮົາສັງເກດເຫັນເດີວ່າມີລົດສວນກັນມາເຈົ້າ. ໝາຍຄວາມວ່າໄປໄດ້ສອງເລນແລ້ວຕອນນີ້ ຖະໜົນແຄມຂອງເຮົາ ປ້າ ຍາວເດ້ນີ້ນະ ບໍ່ແມ່ນຍາວ ກວ້າງເດ້ ໂຄງການໃໝ່ນີ້ນະ ໂຄງການສວນດອນຈັນໄລຍະທີ 2 ເປັນບ່ອນທ່ອງທ່ຽວແຫ່ງໃໝ່ຫັ້ນນະ. ເບິ່ງຕາເວັນຕົກດິນບໍ່ ມາກິນອອກອາຫານຫຍັງປະມານນີ້ເຈົ້າ ມາສຸດພີ້ເນາະ. ໂອ້ ປ່ຽນແປງຫຼາຍ. ຍັງມີຖະໜົນທີ່ເພິ່ນປ່ຽນແປງສ່ວນໃຫຍ່ນີ້ ຈະມີຖະໜົນແຄມຂອງນີ້ ແລ້ວກະຖະໜົນເສດຖາທິລາດຫັ້ນ ແລ້ວກະຖະໜົນອີ່ຫຍັງກໍລືມຊື່ລະ ອ້ອມຮອບແຖວເຂດນີ້ນະ ມີການປ່ຽນແປງນະ. ມານີ້ເຮົາຈະສັງເກດເຫັນວ່າມີວົງວຽນເນາະເຈົ້າ. ບ່ອນນີ້ນີ້ອອກໄປທາງທາດຂາວເດີ ໄປທາງທາດຂາວ ກ່ຽວເຂົ້າໄປສູ່ດອນຈັນໄດ້ຄືເກົ່າ. ແຕ່ກີ້ນີ້ແມ່ນມີແຕ່ຝ່າຍເບື້ອງຂວາເຂົ້າມາແລ້ວຈະໄປຂວາເລີຍເນາະ ແຕ່ດຽວນີ້ເຮົາສາມາດໄປໄດ້ເບິດສອງຊ່ອງທາງ. ເຂດແຄມຂອງດອນຈັນມາຫາພີ້ລະ ເສັ້ນທາງຊິຮອດຫຼັກ 4 ມີການປ່ຽນແປງໃໝ່ໝົດ. ຈະປະມານນີ້ເຈົ້າ. ແນະນຳອີກເນາະ ພີ່ນ້ອງປ້ອງປາຍເຮົາຄົນລາວ ເຊື້ອຊາດລາວ ສັນຊາດຕ່າງປະເທດນີ້ນະ ທີ່ຈະເດີນທາງມາທ່ຽວຢູ່ລາວນີ້ເນາະ ຄັນເປັນໄປໄດ້ນີ້ ຢ່າຂັບລົດເອງເດີ ຢູ່ບ້ານເຮົານີ້ ມັນມີຄວາມສ່ຽງສູງເນາະ ຖ້າຫາກວ່າເກີດອຸບັດຕິເຫດ ເພາະວ່າປ່ຽນສັນຊາດຫຍັງນີ້ ມັນກະຊິຍາກຫຼາຍຢ່າງ. ອີກຢ່າງໜຶ່ງກະຄົນຢູ່ບ້ານເຮົານີ້ ຕ້ອງໃຊ້ຄຳວ່າຂັບລົດບໍ່ຄ່ອຍເປັນລະບຽບປານໃດ ມັນເກີດຂຶ້ນຕະຫຼອດເດ້. ນີ້ເຮົາເວົ້າຄວາມຈິງເນາະ ບໍ່ແມ່ນວ່າໄປເວົ້າປັກປ້ຳ. ສ່ວນໃຫຍ່ມັນຂັບລົດຍັງແບບເຫັນແກ່ຕົວ ເລີ່ມເປັນແບບນີ້ນະ ສັງຄົມບ້ານເຮົາ ມັນຢາກລ້ຽວມັນກະລ້ຽວ ທັງມີໄຟແດງຫຍັງຕ່າງໆຢູ່. ອີກຢ່າງໜຶ່ງກະຄົນເມົາກະຫາກຫຼາຍເນາະເຈົ້າ. ສະນັ້ນກະຈ້າງລົດໄປດີກວ່າເນາະ ຈ້າງລົດໄປດີກວ່າ ຫຼືວ່າຊັ້ນກະພີ່ນ້ອງມາຮັບເອົາຈັ່ງຊີ້ນະ. ຄັນຂັບເອງ ເຊົ່າລົດຂັບເອງ ອັນນີ້ນີ້ ມັນຊິບໍ່ແຕະຕ້ອງບໍ່ ເວົ້າໄປນີ້ເນາະ ຕໍ່ບໍລິສັດຂັບເຊົ່າລົດ. ແຕ່ວ່າກະແລ້ວແຕ່ເນາະ ມີແຕ່ເຮົາກະບອກໄວ້ແບບນີ້. ຕໍ່ໄປແມ່ນໃຜຈະເດີນທາງໄປເມືອງເຟືອງບໍ່ ວັງວຽງບໍ່ ຫຼືວ່າຢູ່ໃນນະຄອນຫຼວງວຽງຈັນເອງນີ້ ເອີ້ນໃຊ້ແອດມິນໄດ້ເດີ ຈະໃຫ້ບໍລິການຄ້າຍໆຄືແທັກຊີ ແຕ່ເປັນແບບສ່ວນຕົວ ບອກວ່າສະດວກສະບາຍເລີຍນະເຈົ້າເນາະ. ລົດທັນສະໄໝ ບໍ່ໃຫ້ຫຍຸ້ງຍາກຫຍັງ ໄປໃສກະຢ່າເນາະ. ມີແຕ່ວ່າເຮົາກະຊ່ວຍເຫຼືອກັນ ຊ່ວຍເຫຼືອແອດມິນ ແອດມິນກະພາທ່ານຜູ້ຊົມໄປ ຫຍັງປະມານນີ້ເຈົ້າ. ເປັນແບບມອບເໝົາກະໄດ້ ຈະຫາເພີ່ມແບບນີ້ຫັ້ນນະເນາະ ແລ້ວກະເພື່ອຄວາມສະດວກຂອງຜູ້ທີ່ຕິດຕາມເຮົາໃນຊ່ອງນີ້ເຈົ້າ. ຕອນນີ້ມາຮອດຫຼັກ 4 ແລ້ວເຈົ້າ. ນີ້ຫຼັກ 4 ສີ່ແຍກໄຟແດງຫຼັກ 4. ການປ່ຽນແປງນີ້ກະຄືເຮົາເຫັນນຳກັນນີ້ແຫຼະວ່າ ສາມາດໄປໄດ້ເບິດທຸກທິດທຸກທາງ ສີ່ແຍກເນາະ. ແຍກເບື້ອງຂວາມືກະໄປຖະໜົນທ່າເຮືອ ເບື້ອງຊ້າຍມືນີ້ກະຍັງແມ່ນຖະໜົນທ່າເຮືອນະ ຕ່າງແຕ່ວ່າຊິເຂົ້າໄປທາງຕົວເມືອງຄືນເນາະ ເຂົ້າໄປທາງຜາຂາວບໍ່ ຫຍັງປະມານນີ້ເຈົ້າ. ສ່ວນວ່າຜູ້ທີ່ຊື່ເຂົ້າມາເບື້ອງຊ້າຍມືແບບນີ້ມານີ້ ກໍຈະອອກໄປຖະໜົນແຄມຂອງ. ເຮົາສັງເກດເຫັນໄດ້ວ່າມັນມີລົດນີ້ເນາະ ລົດລາວໄທນີ້ນະ ລົດຂົນສົ່ງ ບຂສ ຫຍັງປະມານນີ້ລະເຈົ້າ ກະໃຊ້ບໍລິການກັນຢູ່ເນາະ. ກະຫາກດີແບບໜຶ່ງ ເພິ່ນປ່ຽນ ມັນຄວາມໝາຍກະຄືສາມາດໃຊ້ລົດໄດ້ຫຼາຍຂຶ້ນ ຈາກແຕ່ກ່ອນມີແຕ່ຂາລົງແມ່ນບໍ່ເຈົ້າ? ຄັນຂາລົງນີ້ມັນກະຈະມີລົດຂາລົງ ແຕ່ມັນກະຄ່ອງຕົວ ການຂັບລົດກະຊິປະໝາດໜ້ອຍໜຶ່ງ. ແຕ່ວ່າຄັນມີການສວນໆກັນໄດ້ແບບນີ້ ມັນກະຈະເປັນລັກສະນະແບບວ່າ ມີເຕືອນສະຕິ ເພາະວ່າທາງມັນກະຊິແຄບເຂົ້າຍ້ອນລົດຫຍັງປະມານນີ້ ມັນກະເຮັດໃຫ້ເຮົາລະວັງກັນຕື່ມ. ອັນນີ້ແຫຼະຖະໜົນມິດຕະພາບລາວໄທເຈົ້າ. ເຮົາກຳລັງມຸ່ງໜ້າ ຈະແມ່ນວ່າຈະໄປທາງໂຮງໝໍ 102 103 ໄປເຂດນັ້ນພຸ້ນລະເຈົ້າ. ມາກ່ອນໝູ່ແມ່ນ ອ້າວ ຂອບໃຈທີ່ຕິດຕາມຮັບຊົມເດີ ສຳລັບຊ່ວງນີ້ ຂອບໃຈຫຼາຍໆ ສະບາຍດີເຈົ້າ.